ທ່ານຜູ້ຊົມ, ໃນວັນທີ 18 ມິຖຸນາຂອງທຸກໆປີ ຖືວ່າເປັນວັນໜຶ່ງທີ່ສຳຄັນຂອງພະນັກງານທີ່ເຮັດວຽກກ່ຽວກັບຂະແໜງສາທາລະນະສຸກຂອງລາວ, ນັ້ນກໍຄືວັນແພດລາວ, ເຊິ່ງປີນີ້ແມ່ນຄົບຮອບ 60 ປີ. ດຣ ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ວັນແພດລາວແມ່ນກົງກັບວັນທີ 18 ມິຖຸນາຂອງທຸກໆປີ, ເຊິ່ງວັນດັ່ງກ່າວນີ້ເປັນວັນທີ່ມີຄວາມໝາຍທາງປະຫວັດສາດ, ໄດ້ຖືກກຳນົດຂຶ້ນເພື່ອເປັນການລະນຶກເຖິງຜົນງານ ແລະ ສັນລະເສີນຄຸນງາມຄວາມດີຂອງແພດລາວໃນສະໄໝຕໍ່ສູ້ກູ້ຊາດ, ກໍຄືສະໄໝປົກປັກຮັກສາ ແລະ ພັດທະນາປະເທດຊາດ, ເພື່ອປຸກລະດົມມວນຊົນໃຫ້ເຫັນເຖິງຄວາມສຳຄັນ, ເຂົ້າໃຈ ແລະ ເປັນເຈົ້າການໃນການກັນພະຍາດ, ສົ່ງເສີມ ແລະ ຮັກສາສຸຂະພາບຂອງຕົນ, ຄອບຄົວ ແລະ ສັງຄົມ, ເປັນການລະນຶກເຖິງການກຳເນີດ, ເຕີບໃຫຍ່ຂະຫຍາຍຕົວຂອງວຽກງານຮັກສາສຸຂະພາບໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າ, ການພັດທະນາບຸກຄະລາກອນສາທາລະນະສຸກ, ໂດຍສະເພາະແມ່ນຈາລຶກບຸນຄຸນຂອງແພດໝໍ ແລະ ພະນັກງານສາທາລະນະສຸກລາວ ທີ່ໄດ້ເສຍສະຫຼະ, ອຸທິດເຫື່ອແຮງ, ສະຕິປັນຍາເຂົ້າໃນການປະຕິບັດໜ້າທີ່ໃນແຕ່ລະໄລຍະ. ສະນັ້ນແລ້ວ ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວເຮົານີ້ ກໍຖືວ່າໄດ້ກຳນົດໃຫ້ມີວັນແພດລາວມານີ້ ກໍແມ່ນວັນສຳຄັນສຳລັບບຸກຄະລາກອນທາງການແພດ ກໍຄືແພດໝໍໃນທົ່ວປະເທດ ເວົ້າລວມ, ເວົ້າສະເພາະກໍແມ່ນຢູ່ໃນໂຮງໝໍມິດຕະພາບຂອງພວກເຮົາ ກໍແມ່ນໄດ້ມີຄວາມເອົາໃຈໃສ່ ແລະ ກໍສືບທອດບັນດາມູນເຊື້ອຂອງບັນດາແພດແຕ່ລະລຸ້ນແຕ່ລະຍຸກ, ໂດຍສະເພາະກໍແມ່ນແພດທີ່ມີຜົນງານ, ມີການເສຍສະຫຼະສູງໃນໄລຍະທີ່ຜ່ານມາ, ເຮັດໃຫ້ອ້າຍເອື້ອຍນ້ອງພະນັກງານແພດໝໍໃນໂຮງໝໍມິດຕະພາບນີ້ ຖືເອົາເປັນບົດຮຽນ, ຖືເອົາເປັນການຝຶກຝົນຫຼໍ່ຫຼອມຕົນເອງ ແລະ ກໍເປັນແບບຢ່າງໃຫ້ບັນດາອ້າຍເອື້ອຍນ້ອງພະນັກງານແພດໝໍພະຍາບານລຸ້ນໃໝ່ໆທີ່ເຂົ້າມາ ເພາະວ່າໃນປັດຈຸບັນ. ພ້ອມນັ້ນ, ຜູ້ອຳນວຍການໂຮງໝໍມິດຕະພາບຍັງໄດ້ຍົກໃຫ້ເຫັນເຖິງຄວາມເປັນມາຂອງແພດລາວ ນັບຕັ້ງແຕ່ສະໄໝຕໍ່ສູ້ຂອງພວກຈັກກະພັດຜູ້ຮຸກຮານຈົນເຖິງປັດຈຸບັນ. ພ້ອມນັ້ນກໍໄດ້ເນັ້ນໃຫ້ທ່ານໝໍ, ພະຍາບານ ເອົາໃຈໃສ່ຕໍ່ກັບວຽກງານການບໍລິການ ໃຫ້ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຈັນຍາທຳ, ມາລະຍາດ, ທ່າທີ, ການຮັບໃຊ້ໃຫ້ສົມເປັນແພດປະຕິວັດໃນຍຸກປ່ຽນແປງໃໝ່ ແລະ ຍົກສູງຄຸນນະພາບການບໍລິການສາທາລະນະສຸກ ໂດຍການຫັນການບໍລິຫານຄຸ້ມຄອງໄປສູ່ລະບົບທັນສະໄໝ. ໂດຍຖືເອົາວັນສຳຄັນດັ່ງກ່າວນີ້ເປັນວັນໜຶ່ງ ຄື 18 ມິຖຸນານີ້ ເປັນວັນໜຶ່ງທີ່ໃຫ້ເປັນໂອກາດສຳລັບການເຕົ້າໂຮມ, ການປຸກລະດົມອ້າຍເອື້ອຍນ້ອງພະນັກງານແພດໝໍ. ສຳລັບໂຮງໝໍມິດຕະພາບພວກເຮົາກໍຈະໄດ້ມີການຈັດເນາະ ສະເຫຼີມສະຫຼອງວັນແພດລາວປະຈຳປີ 2025 ນີ້ຂຶ້ນ ກະຄາດວ່າຈະແມ່ນໃນທ້າຍເດືອນນີ້. ສະນັ້ນແລ້ວ ພວກເຮົາກະ ພາຍຫຼັງທີ່ພວກເຮົາໄດ້ເຂົ້າຮ່ວມການສະເຫຼີມສະຫຼອງວັນແພດລາວທີ່ຈັດຂຶ້ນໂດຍກະຊວງສາທາລະນະສຸກ, ອັນນັ້ນກະແມ່ນພວກເຮົາຈະໄດ້ສືບຕໍ່ລົງມາຈັດຕັ້ງຢູ່ໃນກົມກອງ ກໍຄືບັນດາພະແນກການຂອງພວກເຮົາໃນໂຮງໝໍ ເພື່ອເຮັດໃຫ້ອ້າຍເອື້ອຍນ້ອງພະນັກງານແພດໝໍນີ້ໄດ້ຮັບຮູ້ຮັບເຫັນປະຫວັດຄວາມເປັນມາຂອງການກຳເນີດເກີດຂຶ້ນ ແລະ ການເຄື່ອນໄຫວໃນໄລຍະທີ່ຜ່ານມາ. ເນື່ອງໃນໂອກາດວັນແພດລາວ 18 ມິຖຸນານີ້ ຂໍອວຍພອນໄຊອັນປະເສີດ ອັນສູງສົ່ງມາເຖິງບັນດາການນຳພັກລັດ ກໍຄືແພດໝໍຜູ້ອາວຸໂສທີ່ເປັນການນຳ, ແພດໝໍຜູ້ອາວຸໂສ ຜູ້ຊ່ຽວຊານ ຜູ້ຊຳນານງານ ຢູ່ໃນອະດີດ ກໍຄືປັດຈຸບັນ. ຂໍໃຫ້ບັນດາທ່ານຈົ່ງມີສຸຂະພາບແຂງແຮງ ແລະ ສືບຕໍ່ເປັນຮົ່ມໂພຮົ່ມໄຊໃຫ້ບັນດາແພດໝໍລຸ້ນໜຸ່ມ ລຸ້ນລູກລຸ້ນຫຼານໃນປັດຈຸບັນນີ້. ດັ່ງນັ້ນ ກໍອີກເທື່ອໜຶ່ງ ກໍອວຍພອນໄຊໃຫ້ບັນດາອ້າຍເອື້ອຍນ້ອງພະນັກງານແພດໝໍໃນໂຮງໝໍທັງໝົດ ຈົ່ງມີສຸຂະພາບແຂງແຮງ, ປະຕິບັດໜ້າທີ່ການເມືອງເຖິງວ່າຈະຫຍຸ້ງຍາກ ແລະ ສັບສົນໜັກໜ່ວງ, ແຕ່ພວກເຮົາກໍຖືວ່າເປັນວຽກງານອັນໜຶ່ງທີ່ມີກຽດ ແລະ ເປັນວຽກງານອັນໜຶ່ງທີ່ພວກເຮົາໄດ້ຕັດສິນໃຈເຂົ້າມາຢູ່ໃນເປັນນັກຮົບເສື້ອຂາວ. ໃນທຸກໆປີ, ບັນດາຂະແໜງສາທາລະນະສຸກທົ່ວປະເທດກໍໄດ້ຈັດກິດຈະກຳຕ່າງໆ ເພື່ອເປັນການສະເຫຼີມສະຫຼອງວັນດັ່ງກ່າວ, ໂດຍຈຸດປະສົງກໍເພື່ອໃຫ້ພະນັກງານແພດໝໍໄດ້ຮັບຮູ້ເຂົ້າໃຈເຖິງຄວາມໝາຍຄວາມສຳຄັນຂອງວັນແພດລາວຢ່າງເລິກເຊິ່ງ, ເພື່ອໃຫ້ພະນັກງານແພດໝໍໄດ້ຮ່ຳຮຽນ ແລະ ນຳເອົາແບບຢ່າງທີ່ດີຂອງພະນັກງານແພດໝໍໃນຮຸ່ນກ່ອນມາຜັນຂະຫຍາຍເຂົ້າໃນວຽກງານຕົວຈິງຢ່າງມີປະສິດທິຜົນ. ການຈັດພິທີສະເຫຼີມສະຫຼອງວັນແພດລາວ ແມ່ນມີຄວາມໝາຍສຳຄັນທີ່ສຸດຕໍ່ກັບພະນັກງານແພດໝໍ, ເວົ້າລວມກໍຄືພະນັກງານຂະແໜງສາທາລະນະສຸກ. ພະນັກງານສາທາລະນະສຸກເປັນບຸກຄະລາກອນທີ່ມີຄວາມຫ້າວຫັນ, ເປັນແບບຢ່າງ ແລະ ອອກແຮງຝຶກຝົນຫຼໍ່ຫຼອມສ້າງຕົນເອງໃຫ້ພຽບພ້ອມໄປດ້ວຍຄຸນສົມບັດ ຈັນຍາທຳວິຊາຊີບ ແລະ ຄວາມຊຳນານງານທາງດ້ານວິຊາສະເພາະ ເພື່ອກາຍເປັນແພດແຫ່ງຊາດ ແລະ ແພດປະຊາຊົນຢ່າງສົມກຽດ, ສັກສີວ່າເປັນນັກຮົບເສື້ອຂາວປະຕິວັດຂອງພັກ.